ດສາຫະກຳ ແລະ ການຄ້າ ສັ່ງເຂັ້ມງວດກວດສາງ ແລະ ປ້ຳນ້ຳມັນທຸກແຫ່ງ, ຫາກພົບຄວາມຜິດຈະດຳເນີນຄະດີຂັ້ນເດັດຂາດ. ວັນທີ 13 ມີນາ 2026 ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ອອກແຈ້ງການເພີ່ມເຕີມໃນການກວດກາປ້ຳ ແລະ ສາງນ້ຳມັນເຊື້ອໄຟ, ການລາຍງານການສະໜອງນ້ຳມັນເຊື້ອໄຟໃນໄລຍະຄວາມບໍ່ສະຫງົບຄື ໜຶ່ງ ໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ ຫຼື ນະຄອນໃນຂອບເຂດທົ່ວປະເທດ ແຕ່ງຕັ້ງເຈົ້າໜ້າທີ່ກວດກາການຄ້າ ລົງກວດນັບບໍລິມາດນ້ຳມັນເຊື້ອໄຟຄ້າງແທ່ງ ຫຼື ຖັງເກັບນ້ຳມັນເຊື້ອໄຟຢູ່ສາງ ແລະ ປ້ຳນ້ຳມັນເຊື້ອໄຟຂອງບັນດາບໍລິສັດນຳເຂົ້າສົ່ງອອກນ້ຳມັນເຊື້ອໄຟ, ບໍລິສັດຈຳໜ່າຍນ້ຳມັນເຊື້ອໄຟພາຍໃນປະເທດທຸກໆແຫ່ງທີ່ປິດການບໍລິການ ແລະ ສືບຕໍ່ຕິດຕາມເບິ່ງພຶດຕິກຳຢ່າງຕໍ່ເນື່ອງ. ສອງ ຫາກກໍລະນີພົບເຫັນນ້ຳມັນເຊື້ອໄຟໝົດແທ້ ແມ່ນໃຫ້ກວດຄືນສັນຍາຊື້ຂາຍນ້ຳມັນເຊື້ອໄຟ ແລະ ການເປັນຕົວແທນຂອງປ້ຳນ້ຳມັນເຊື້ອໄຟ ແລະ ການສະໜອງນ້ຳມັນເຊື້ອໄຟ ນັບແຕ່ວັນທີ 1 ກຸມພາ 2026 ຮອດກ່ອນວັນລົງກວດກາ, ພ້ອມທັງເກັບກຳຂໍ້ມູນລາຍລະອຽດເຊັ່ນ ຊື່ ແລະ ນາມສະກຸນ, ໝາຍເລກໂທລະສັບຕິດຕໍ່ ແລະ ຂໍ້ມູນອື່ນໆທີ່ຈຳເປັນ ເພື່ອກວດກາໃຫ້ເຫັນຄວາມຈິງວ່ານ້ຳມັນຂາດຍ້ອນຫຍັງ, ຂາດຍ້ອນບໍລິສັດບໍ່ສົ່ງໃຫ້ ຫຼື ແນວໃດ. ພ້ອມນັ້ນ, ໃຫ້ກວດເວລາການປະຕິບັດປິດເປີດປ້ຳຕາມທີ່ແຈ້ງໃຫ້ສາທາລະນະຮັບຊາບຢູ່ໜ້າປ້ຳ. ສາມ ບໍລິສັດນຳເຂົ້າສົ່ງອອກນ້ຳມັນເຊື້ອໄຟ, ບໍລິສັດຈຳໜ່າຍນ້ຳມັນເຊື້ອໄຟພາຍໃນປະເທດ ແລະ ບັນດາປ້ຳນ້ຳມັນເຊື້ອໄຟໃດ ຫາກລະເມີດຕາມແຈ້ງການ ແລະ ນິຕິກຳຕ່າງໆ ແມ່ນໃຫ້ເຮັດບົດບັນທຶກກ່າວເຕືອນ ແລະ ປະຕິບັດມາດຕະການຕາມລະບຽບການຢ່າງເຂັ້ມງວດ ຫຼື ອາດໃຊ້ເປັນເງື່ອນໄຂໃນການໂຈະໃບອະນຸຍາດ, ໃຫ້ມີການອອກຂ່າວໃຫ້ສັງຄົມຮັບຮູ້ຊື່ບໍລິສັດ, ປ້ຳທີ່ມີພຶດຕິກຳກັກຕຸນນ້ຳມັນ, ພ້ອມທັງໃຫ້ສົ່ງຮູບພາບການລົງກວດ, ສົ່ງສະຖານທີ່ຕັ້ງຂອງສາງ ແລະ ປ້ຳນ້ຳມັນເຊື້ອໄຟ ແລະ ສະຫຼຸບໂດຍຫຍໍ້ສົ່ງເຂົ້າກຸ່ມ MOIC DOIC Leader ເປັນປະຈຳທຸກໆວັນ. ສີ່ ມອບໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນຫຼວງ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ ຫຼື ນະຄອນ ເປັນເຈົ້າການໃນການຕິດຕາມ ແລະ ກວດກາ, ລວມທັງໃຫ້ສັງຄົມມີສ່ວນຮ່ວມໃນການແຈ້ງຂໍ້ມູນ ແລະ ການຈັດຕັ້ງປະຕິບັດແຈ້ງການສະບັບນີ້ຢ່າງເຂັ້ມງວດ.